ກູຖ່າຍຄລິບຢູ່. ສະບາຍດີ ທັກທາຍນະ. ສະບາຍດີພີ່ນ້ອງປ້ອງປາຍ. ສະບາຍດີ ກຳລັງຊິໄປຫາກິນເຂົ້າປຽກ ບໍ່ໄດ້ກິນເຂົ້າເຊົ້າ ບໍ່ມີເຂົ້າ ເຂົ້າເບິດ. ບໍ່ໄດ້ ກໍຄືແບບວ່າແຕ່ງປ້ອງກັນໂຮງຮຽນຄັກແນ່ ລຸກໄປຫາຕາກແດດ. ສະບາຍດີ ສະບາຍດີ ຈັ່ງຊີ້ກຳລັງຊິໄປກິນເຂົ້າປຽກ. ຈັກເຫັນຫຼືບໍ່ ອີແຈ້ງກໍມືດ. ໂອ້ຍ ໄປ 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 ໄລຍະທາງພຸ້ນ ໄປ. ໄກ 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 ໄກ. ຫົນທາງ ຫົນທາງກໍໄກແນ່ແລ້ວ ເຂົາເຈົ້າອັນ ນ້ອງເຂົາດີດຢາງແລ້ວ ໂອ້ຍ ເຮໃຫ້. ແດດກໍຮ້ອນຄັກອີ່ຫຼີ. ໄມ້ຂະຍຸງນີ້ເນາະ. ສຸກສາລາເດີ. ຂີ່ລົດໄຖມາ ທາງວ່າເກີດລູກບໍ່ ຂີ່ລົດໄຖມາ. ຈັກພຽງ ຍ່າງໄປເລື້ອຍໆ ກໍເວົ້າໄປນຳແມ່. ໄປກິນເຂົ້າປຽກຕິດໜີ້ຕິ. ອັນນີ້ບ່ອນຊິຕັ້ງເຮືອນຈັນເມສາເດີນີ້. ເຫັນບໍ່ເສົາ ຈັກຊິຈັກ ອັນນັ້ນກໍຊິດອກເບິດແລ້ວ ອັນນັ້ນກໍ ອີພໍ່ລາວເຮັດບານປະຕູຫຍັງບໍ່ແລ້ວ ພໍ່ລາວ ໂອ້ຍ ເວລາເຮັດບານປະຕູ. ແດດຄັກ. ກໍດີທີ່ນະ ເຮົາງານກໍດີຕົກ ເພາະວ່າເຮົາແລ້ວໄວແຕ່ມັນງ່າຍເລີຍ ເຮົາ ຮອດຮ້ານແລ້ວ. ມັນມາ ຍ່າງໄວໆນະ ເມສາ ຮ້ອນເດ້. ໂອ້ຍ ແຮມ. ເຮົາບໍ່ຖະໜັດຈີເອົາ ອີຫຍັງອັນນີ້ ກ່ຽວ ກ່ຽວເດີນີ້. ອາວຸດ. ອັນນີ້ຄືອາວຸດ ອາວຸດ ອາວຸດກ່ຽວເຂົ້າ. ແມ່ນ. ເອົາໄປແຈກໃຫ້ຍາຍນະກ່ອນຊະ. ກໍປັດກໍຖ່າຍ. ເອົາ ກໍຖ່າຍ. ໄດ້ແຕ່ຄັນທະລີບໍ່ ເອົາຕະລິງໄປຊິໄດ້. ເອົາ ມາ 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 ແກລັມມາ. ເອົາ ຄືວ່າມານຳກັນໄປຊິໄດ້ແລ້ວ. ໄປຍ່ຽວ. ແມ່ນຫຍັງອັນນີ້ຮະ? ເອົາອັນນີ້ນະມາກອັນນີ້ຮະ. ເອີ ມາເປີດ ມາຈິງຮະ. ຂອງເປັນ ຂອງອັນນີ້ມັນເປັນດຳໆ. ອັນລະ 1,000 ບໍ່ໄດ້ແພງ. ຂອບໃຈ. 1,000 ກີບ. ໃຜຊິສະໜັບສະໜູນຕິ? ໃຜມາເລີຍຕິ. ກ່ຽວ ພໍ່ມາຂຽບ ລັກມາຂຽບ. ໄປຖ່າຍເບົາກໍເລີຍລັກມາຂຽບເຂົ້າມາ. ໄປຈິດຈະມາຊື້ລອງບາງມາຂາຍ. ຢາກເຂົ້າແຮງ ມາເດີ ມາຂຽບ ມາຂຽບໜັງ ມາຂຽບໜັງ ຈັ່ງຊີ້ ຄວາມຫວານ. ຣີວິວກໍແລມ ມືດ. ຣີວິວກະແລັມ 1000 ກີບ. ມາກິນໃຫ້ເບິ່ງໜ້ອຍຈ້ະແມ່. ເຢັນແທ້. ທຳອິດລະເປີດຕິ. ຫອມ ທຳອິດກະຈິກແບບນີ້ເດີ ວິທີການກິນກະແລັມ ເອົາມາແລ້ວກໍແບບນີ້ ແລ້ວກໍ ເອົາມາໃຫ້ເພິ່ນ. ອອກໜ້ານະແມ່ເນາະ ຕອນນີ້ນະ ແຕ່ມຶງເລຍນະ. ປະຢັດເດ້ ຊິກັດກະຢັດມັນເບິດ. ຜູ້ທີ່ມັນເຂົ້າໄປເຫັນກໍມັນເສຍດາຍ. ກິນແບບບັກນັ້ນນະ. ປ້າ ພຽງແພງກະເດາະ. ບັກຈັກເດ້ ບັກກ່ຽວຈັກເດ້ນະແມ່. ປ້າ ກະແລັມຮ້ອນ ມັນໄດ້ຄວັນຕົວດໆຢູ່ນີ້ ຈະພາກິນໃນປາກມັນເຢັນກ່ອນ. ເປົ່າແຕ່ແມ່ໆ ມັນຍັງຮ້ອນນະ ກະແລັມຮ້ອນ ພີ່ນ້ອງເອີຍ. ພັກທານຍາມບ່າຍເນາະ. ໃສ່ມັນນີ້ ຍາມບ່າຍ. ເອົາມາ. ຍາມສວຍນີ້ເລີຍ. ເພາະວ່າຖ່າຍໄປທາງນັ້ນມືດ. ອັນນີ້ເຂົາຮ້ອງວ່າກະແລັມ ໄອສຄຣີມ. ພາສາໄທ ພາສາລາວວ່າກະແລັມ ພາສາໄທວ່າຫຍັງ ໄອສຄຣີມ ພາສາອັງກິດວ່າ ກະແລັມ ໄອສຄຣີມ. ສະບາຍດີ ສະບາຍດີ. ໂອ້ຍ ອີປອບ ແມ່ອີປອບຍັງບໍ່ຮອດຢູ່. ປານວ່າຊິຮອດແຕ່ດົນ. ມັນກໍແມ່ບໍ່ແລ້ວເນາະ. ບໍ່ຮອດແລ້ວເນາະ. ຈັກເຂົາມາຫຼືບໍ່ ເຂົາຟາດມາແລ້ວເຂົາຊິຖາມແວ່ເຊໂນ ແລ້ວເຂົາເມືອກໍບໍ່ຈັກເຂົາຜູ້ເມຍ. ມາຮອດນີ້ພໍແຮງແລ້ວເນາະ. ເບິ່ງແປ້ນກ່ອນເດີ ອຳນວຍການ ຖ້າຖ່າຍເອົາບັດເຂົ້າປຽກມາ.